ຄ້າຍໆຈະມີອາການໃຈອ່ອນໃຫ້ເຈົ້າອີກແລ້ວ. ຢ່າບອກເລີຍວ່າເພິ່ນຕຸ້ມວົງຈີນີ. ບໍ່ແມ່ນ ເຂົາຊ້ອມຮ້ອງເພງຊື່ ເພື່ອມີຄົນມາໄດ້ຍິນເດ ຖ້າເຂົາຊິງາມຄືຈີນີ. ເອີຍ ບໍ່ແມ່ນ ໃຜຊິໄດ້ເປັນນັກຮ້ອງ. ເຂົາວ່າສຽງເພິ່ນຄືເປັດຮ້ອງນີ້ແຫຼະ. ແປງສຽງເພິ່ນມ່ວນນີ້ໃດ໋. ມ່ວນກໍມ່ວນໄປ. ບໍ່ ຄຽດເພິ່ນລະ ບໍ່ເວົ້ານຳເພິ່ນລະ ໄປເບິ່ງມິສເຕີໄອດອລກັນດີກວ່າ ວ່າມື້ນີ້ມິສເຕີໄອດອລໄປຕິດຕາມໃຜ. ສະບາຍດີທ່ານຜູ້ຊົມ, ຕອນນີ້ມາພົບກັບໄລຍະວີໂອໄອດອລ ແລະ ຕອນນີ້ຂ້າພະເຈົ້າເອງ ພຸດທະຈັກ ຈັນທະພິສຸກ ຫຼືວ່າ ອອດນັ້ນເອງ ແລະ ຕອນນີ້ເຮົາຢູ່ທີ່ໂອເຣໂນສະຕູດິໂອ ສ່ວນກໍຄືເຮົາຮູ້ວ່າດຽວນີ້ເພງລາວນີ້ມ່ວນຫຼາຍລະ ໃຜຊິຮູ້ວ່າເຮັດກັນຈັ່ງໃດ ເຮັດກັນຈັ່ງໃດແມ່ນບໍ່? ເຮົາມື້ນີ້ແດດຮ້ອນຫຼາຍ ແຕ່ວ່າອອດບໍ່ມີຫຍັງເລີຍ ຊິພາທຸກທ່ານມາພົບກັບຜູ້ທີ່ຢູ່ເບື້ອງຫຼັງບົດເພງດັ່ງກ່າວເນາະ ໃນນາມໂອເຣໂນ. ເຮົາຈະມາເບິ່ງເລີຍວ່າແມ່ນໃຜເຮັດເພງດັ່ງກ່າວ. ໂອ້ ເຮົາບໍ່ຮູ້ວ່າມື້ນີ້ຄິວເຮົາຊິວ່າງຫຼືບໍ່ ເພາະວ່າເບິ່ງເລີຍເນາະ ມີຫຼາຍໆຄົນເຂົ້າມາເຮັດເພງນຳອາຈານດ້ວຍກັນ. ແຕ່ບໍ່ເປັນຫຍັງ ເຮົາຈອງໄວ້ແລ້ວ ມື້ນີ້ໄດ້ລົມກັບອາຈານແນ່ນອນເລີຍ. ລືມວ່າມີສອງປະຕູ. ສະບາຍດີອາຈານໂນ. ສະບາຍດີ. ອາຈານ ດຽວລົບກວນອາຈານເວົ້າຫຍັງນຳໜ້ອຍໜຶ່ງໄດ້ບໍ່ນີ້? ໄດ້. ສຽງແຮງໆໜ້ອຍໜຶ່ງເນາະ. ມາຢູ່ທີ່ຊາຍແຖວສີບໍ່ເຫັນ. ແລ້ວກໍຄືວ່າຕອນນີ້ສຳລັບນ້ອງຍັງຮູ້ຈັກອາຈານແລ້ວ ແຕ່ວ່າຫຼາຍຄົນອາດຈະຍັງບໍ່ຮູ້ຈັກອາຈານເທື່ອ. ເຮັດຈັ່ງໃດລະ? ຂໍໃຫ້ອາຈານແນະນຳໂຕກັບກ້ອງເຮົາແດ່. ອາຈານກ້ອງຢູ່ພຸ້ນ. ຫຼືວ່າຊິປ່ອຍໃຫ້ບໍ່ຮູ້ຕໍ່ໄປດີບໍ່? ບໍ່ແຫຼະ. ອາຈານໂນ ກ້ອງຢູ່. ຂໍສະບາຍດີ ຂ້າພະເຈົ້າ ມະໂນໄຊ ແກ້ວນະຄອນ ຫຼືວ່າໂນ. ແລະ ອາຈານເຮັດອາຊີບອີ່ຫຍັງ? ແບບດຽວນີ້ນະ ແບບອາຈານເຮັດອີ່ຫຍັງ? ເປັນມືກີຕາບໍ່ ຫຼືກຳລັງ? ກະປະເພດເປັນພວກຄອມໂພເຊີ. ຄອມໂພເຊີ ໂປຣດິວເຊີ ຄອມໂພເຊີ ກ່ຽວກັບດົນຕີ ກ່ຽວກັບສຽງເພງນີ້ແຫຼະ ປະມານນີ້. ຄືວ່ານ້ອງຢາກຮູ້ວ່າເປັນໃດຈຶ່ງມາຮອດຈຸດນີ້ໄດ້ອາຈານ? ກໍຄືວ່າອາຈານຫຼິ້ນດົນຕີມາແຕ່ນ້ອຍເລີຍຫວາ? ກະເລີ່ມມາຕັ້ງແຕ່ ມ.2 ໜ້າຈະເປັນ ມ.2 ຖ້າຈຳບໍ່ຜິດ. ມ.2 ເລີຍເນາະ? ແມ່ນ. ອາຈານເປັນລູກຜູ້ດຽວເລີຍບໍ່? ເປັນລູກຊາຍກົກ ມີນຳກັນຢູ່ສີ່ອ້າຍນ້ອງ. ສີ່ຄົນ. ແມ່ນ. ສີ່ຄົນ. ແລ້ວສີ່ຄົນນີ້ຫຼິ້ນກີຕາເປັນເບິດເລີຍບໍ່? ບໍ່ ມີແຕ່ເຮົາຄົນດຽວ. ໂອ້ ແປວ່າແບບທາງຜູ້ປົກຄອງເຮົາບໍ່ມີໃຜຫຼິ້ນກີຕາເປັນເລີຍເນາະ? ບໍ່. ມາອ້າຍຝຶກເອົາ. ລືມໄປ ຍັງມີນ້ອງຊາຍອີກຄົນໜຶ່ງ ນ້ອງຊາຍຫຼ້າ ເລີ່ມນຳກັນມາລະ ນຳແບບກັນມາລະ. ແລະ ອັນໃດທີ່ເຮັດໃຫ້ອາຈານຄິດວ່າເຮົາຈະເປັນມືກີຕາ ເລີ່ມຫຼິ້ນກີຕາຄັ້ງທຳອິດນະ ອີ່ຫຍັງ ຢາກຈີບສາວບໍ່ ຫຼືວ່າກີຕາມັນຕ້ອງເຮັດໃຫ້ເຮົາປະສົບຜົນສຳເລັດ ມີເງິນ? ບໍ່ ມັນເປັນເລື່ອງວ່າຄວາມມັກຕັ້ງແຕ່ຍັງນ້ອຍໆພຸ້ນນະ. ຕັ້ງແຕ່ສະໄໝຕອນອາຍຸໄດ້ 1 ປີ 2 ປີລະ ໄດ້ຍິນພໍ່ແມ່ເວົ້າໃຫ້ຟັງ ກ່ຽວກັບວ່າມັກຈັບໄມ້ກັນຟອຍ ໄມ້ກັນຟອຍມານັກຫຼິ້ນ ແລ້ວກໍເບິ່ງເຂົາຫຼິ້ນຄອນເສີດຢູ່. ໄມ້ກັນຟອຍເຮັດໃຫ້ຫຼິ້ນກີຕາເປັນ. ມີສ່ວນ. ມີສ່ວນ. ຕ້ອງໄປລອງເຮັດເບິ່ງ. ຄອມອາຈານຫຼາຍໜ່ວຍເນາະ. ຖາມແດ່ ອາຈານເຮັດຜູ້ດຽວເປັນຫຍັງຕ້ອງມີຄອມຕັ້ງສາມອັນ ຈໍສາມອັນ? ອັນນີ້ເຂົາເຈົ້າຮ້ອງວ່າເວີໄວ້ກ່ອນ ເວລາແຂກເຂົາເຈົ້າມາເຫັນມັນເປັນຄວາມອະລັງການ ມັນກໍເວີ ມັນກໍເປັນການແບບວ່ານະ ຄົນເຂົາຢາກເຮັດນຳຫັ້ນນະ. ໂອເຄ ແລ້ວມັນກ່ຽວຂ້ອງກັນບໍ່ໄດ້ລະ ຈໍນີ້ເຮັດຫຍັງແດ່ອາຈານ? ທ່ານຜູ້ຊົມ. ຂອງຈໍນີ້ຈະເປັນຂອງຄອມອີກໜ່ວຍໜຶ່ງ ມັນມີສອງໜ່ວຍເນາະ ຄອມເນາະ ແຕ່ວ່າຈໍນີ້ຈະຮັບຜິດຊອບຂອງໜ່ວຍໜຶ່ງ ເປັນໜ່ວຍເຮັດເພງ ໄວ້ສະເພາະເຮັດເພງຢ່າງດຽວໂຕນີ້. ໂອ້ ອາຈານ ແລະ ນ້ອງເຫັນມີອາຈານມີແຂກ ນ້ອງບໍ່ຮູ້ວ່າມີສ່ວນຫຍັງກັບສະຕູດິໂອເຮົາບໍ່? ເປັນລູກນ້ອງອ້າຍຫວາ? ນັ້ນແມ່ນໃຜນີ້? ມາຫຍັງນີ້? ແມ່ນໃຜ? ອາຈານບໍ່ຮູ້ຈັກ? ເຂົ້າມາຕອນໃດ? ເປັນພໍ່ຄ້າເຮັດເປັນ ຈັ່ງຊີ້ເລີຍຫວາ? ມາກັນຈັ່ງໃດ? ໄປບໍ່ເປັນເລີຍ. ເຮັດເດໂມອາຈານເນາະ. ແມ່ນລະ ແມ່ນລະ. ແປວ່າອາຈານເຄີຍມີວົງຕັ້ງແຕ່ຕອນຢູ່ ມ.2 ບໍ່? ເລີ່ມຫຼິ້ນກີຕານະ? ບໍ່ ເລີ່ມມາມີວົງຕັ້ງແຕ່ຕອນຢູ່ ອ.2 ແມ. ອ.2 ອ.2 ຖືແປວ່າ ມ.5 ເນາະ. ແມ່ນ ປະມານນັ້ນ. ລະວົງດົນຕີວົງທຳອິດທີ່ອາຈານຕັ້ງຊື່ວ່າຈັ່ງໃດ? ວົງ Smile Black Dog. ແປວ່າຫຍັງອາຈານ? Smile ກະຍິ້ມ Black ກະດຳ Dog ກະໝາ ກະບວກກັນເອົາ. ໝາຍິ້ມ. ໝາຍິ້ມສີດຳ. ໝາສີດຳຍິ້ມ. ໝາດຳຍິ້ມ. ໝາດຳຍິ້ມ. ແລ້ວອາຈານເປັນມືກີຕາໂຊໂລ ຫຼື ມືກີຕາທີ່ຫຼິ້ນຕຳແໜ່ງອື່ນ ຫຼື ຈັ່ງໃດ? ຕອນເລີ່ມນີ້ຫຼິ້ນເບສກ່ອນ. ໂອ້ ເປັນມືເບສເກົ່າອາຈານ. ຄວາມຈິງເປັນມືກີຕາ ແຕ່ວ່າຕອນນັ້ນ ຊ່ວງນັ້ນມັນມືເບສມັນອອກຈາກວົງໄປນະ ບໍ່ມີເລີຍ ຕ້ອງໄປຫຼິ້ນກ່ອນ ຕັ້ງແຕ່ຕອນເລີ່ມແລກໆເລີຍແຫຼະ. ໂອ້ ແລ້ວອາຈານມັກຕອນນັ້ນກັບຕອນນີ້ ອັນໃດຫຼາຍກວ່າກັນ? ມັກຫຍັງ? ແບບອາຈານຫຼິ້ນ ແບບຟີລລິງ ແບບຄົນເບິ່ງໃຫ້ຄວາມນິຍົມເຮົາ ກັບດຽວນີ້ ກັບອັນໜຶ່ງນ້ອງໄດ້ຍິນມາວ່າອາຈານເຄີຍປະກອບສ່ວນຫຍັງກັບວົງເຊວ ແບບປະມານແບບໄປຫຼິ້ນໃຫ້ວົງເຊວ ເປັນໂປຣດິວເຊີນຳ ກະຮ່ວມວົງນຳ. ແມ່ນ. ຊີ້ແລ້ວ ຄວາມແຕກຕ່າງເດອາຈານ ເວລາເຮົາຫຼິ້ນກັບວົງອື່ນກັບວົງເຮົານີ້ເປັນແນວໃດ? ມັນກະໄດ້ອີກຟີລໜຶ່ງ ມັນກະເປັນ ຕອນນີ້ມັນກະທີ່ຫຼິ້ນໄປແຈມໆກັບພວກນ້ອງໆ ພວກແຊວ ພວກອີ່ຫຍັງຫຼາຍໆ ພວກພຳກິນອີ່ຫຍັງເນາະ. ມັນກະເປັນອີກຟີລໜຶ່ງ ຄືວ່າມັນກະຮູ້ສຶກເຂົາເຈົ້າແນວເພງມັນເປັນແນວຣັອກມັນໆເນາະ ມັນກະມັນກວ່າ. ແຕ່ກີ້ມັນກະເປັນຣັອກປະມານວ່າ ມັນຈະເປັນບໍ່ໜັກເທົ່າດຽວນີ້. ມັນຈະເປັນຄົນລະຟີລກັນ. ສະຫຼຸບແລ້ວກໍມີຫຼາຍວົງເນາະທີ່ອາຈານໄດ້ເຮັດອອກມາ ແລ້ວອາຈານພໍຊິບອກໄດ້ບໍ່ວ່າ ຜົນງານອາຈານປະມານແບບ ໂອ້ຍ ເຄີຍເຮັດໃຫ້ວົງນີ້ແດ່ ວົງນີ້ແດ່ ນ້ອງຮູ້ ມີໜຶ່ງໃນຫັ້ນແມ່ນນີ້ ແຮມໂບກ້າເລີຍ ທີ່ວ່າຫາຈະອອກໄປໃໝ່ໆເລີຍ ສຳລັບຜົນງານອາຈານ. ແມ່ນ. ສະໃຈຫຼາຍ ເພງໜັກແຊບ ແລະ ວົງອື່ນອີກ. ໂອ້ຍ ມືໜັກກັບມືຊິ ມີວົງຫຍັງແດ່ອີກອາຈານ? ກໍມີໜຶ່ງ ກໍມີທັກຊີໂດນີ້ເນາະ ແລ້ວກໍມີວົງເຊວ ມີ ເຊວ ທັກຊີໂດ ຫຼາຍວົງເວີຍ ຢາກຈື່ບໍ່ຢາກໄດ້ແລ້ວ. ຮັງກີດໍ ຮັງກີດໍ ຢູນິຄອນ ຢູນິຄອນ ຢູນິຄອນກໍມີປະມານສອງເພງ. ໂອ້ໂຫ ເປັນທີ່ນ້ອງເຂົາບໍ່ຄ່ອຍເຂົ້າໃຈດອກ ກໍວ່າອັນເຄື່ອງແຕ່ລະໂຕເຮັດຫຍັງ ແຕ່ຢາກໃຫ້ອ້າຍເວົ້າລອງປະມານແບບຂັ້ນຕອນອ້າຍເຮັດວຽກນີ້ເລີ່ມຈາກຫຍັງ ແບບສົມມຸດນ້ອງຢາກເຮັດເດໂມເພງ ນ້ອງຢາກເປັນນັກຮ້ອງ ນ້ອງເອົາເພງມາຫາອ້າຍ ແລ້ວຂັ້ນຕອນອ້າຍເຮັດຈັ່ງໃດ ໂດນບໍ່ ນ້ອງຈຶ່ງຊິໄດ້? ກໍເລີ່ມທຳອິດເລີຍນີ້ກໍຕ້ອງມີ ຄືຈັ່ງຊີ້ເນາະ ນີ້ເຮົາກໍຕ້ອງມີເນື້ອເພງກ່ອນ. ນ້ອງແຕ່ງມາລະ ເປັນ ໂຕກໍຕ້ອງເຂົ້າໄປອັດສຽງໃຫ້ມັນເປັນ ສ່ຳພໍເປັນເດໂມນະ ສ່ຳພໍທີ່ເຮົາຊິເຂົ້າໃຈວ່າ ເນື້ອຮ້ອງມັນໄປແນວນີ້ເນາະ ເຮົາຈັ່ງຊິໄປຈັບວາງວ່າ ຕ້ອງໃສ່ກີຕາຈັ່ງຊີ້ ໃສ່ກອງນັ້ນນີ້ ຕ້ອງເລີ່ມຈາກນັ້ນກ່ອນ. ຫຼັງຈາກນັ້ນກະ ເຮົາກໍໃສ່ ຄ່ອຍໆໃສ່ໄປເທື່ອລະຢ່າງ ຄືໃສ່ກອງບໍກ່ອນ ໃສ່ເບສ ໃສ່ກີຕາ ໃສ່ຄີບອດ ໃສ່ຫຍັງໄປ ແລ້ວທັງໝົດ ແລ້ວກະເຮົາກໍຈະມາມິກລວມກັນ. ເອົາຊີ້ຊະ ແປວ່ານ້ອງນີ້ມັກວົງໜຶ່ງຫຼາຍ ດຽວສົ່ງທ່ານຜູ້ຊົມກ່ອນ ນີ້ແມ່ນວົງ Sum 41 ເນາະ. ວ້າວ ຖ້າໄດ້ເຮັດເພງມັນຕ້ອງແບບວົງນີ້ເລີຍແຫຼະ. ສ່ວນອາຈານນີ້ ອາຈານແບບມັກໃຜບໍ່ເປັນພິເສດ ແບບ ໂອ້ ສະໄຕທີ່ເຮົາມັກມັນເປັນແບບ ຈະອອກແນວແບບທີ່ເຮົາມັກຫຼິ້ນຫັ້ນນະ ຖ້າເປັນ ຈະເປັນຣັອກແບບຣັອກເກົ່າໆ ລຸ້ນປີສັກປີ 60 70 80 ປະມານນັ້ນແຫຼະ ປະມານພວກ Deep Purple ພວກ ແລ້ວນ້ອງຊິໄປຫາຟັງຢູ່ໃສເນາະ ຄືດົນແທ້? ໜ້າຈະມີຢູ່ ໜ້າຈະມີ ຕ້ອງມີ ຕ້ອງມີ ຕ້ອງມີພວກ Led Zeppelin ພວກມືກີຕາຮີໂຣ ພວກ Eric Johnson ເປັນພວກຈັ່ງຊີ້ນະ. ເປັນຈັ່ງໃດອາຈານ ແບບວ່າເຮົາຟັງໄປແລ້ວແບບມັນມັກຂຶ້ນມາເລີຍຫວາ ຫຼືວ່າມັນເຮັດໃຫ້ເຮົາຢາກເຮັດອີກ ຫຼືວ່າບາງຄັ້ງນ້ອງຟັງວົງຫຍັງທີ່ມັນມ່ວນຄືອາຈານນີ້ ບໍ່ຢາກເຮັດຕໍ່ເລີຍອາຈານ ຍາກໂພດ ນຳເຂົາບໍ່ທັນຊີ້ນະ ແລ້ວອາຈານເປັນຈັ່ງໃດ? ເຮົາກໍຊິເວົ້າໄປເຖິງຄວາມສາມາດເຮົາ ເຮົາຊິໄປໃຫ້ເຖິງເຂົາເຈົ້າກໍບໍ່ ມັນກໍບໍ່ເຖິງ ແຕ່ເຮົາສາມາດເອົາແນວຂອງເຂົາເຈົ້າມາໃຊ້ກັບເພງຂອງເຮົາໄດ້. ອາດຈະບໍ່ເຖິງແບບຫຼິ້ນໃຫ້ມັນຍາກສ່ຳເຂົາກໍ ແຕ່ວ່າເອົາແນວທາງຂອງເຂົານະ. ໂອ້ ໝາຍເຖິງບໍ່ຕ້ອງເປັນຄືເຂົາເຈົ້າກໍໄດ້. ແມ່ນ ເອົາແຕ່ເອົາໄອເດຍຂອງເຂົາ ເອົາແນວທາງຂອງເຂົາມາເຮັດ ປະມານນີ້. ອາຈານ ຢາກຮູ້ຫຼາຍແທ້ໆເດ້ວ່າອັນນີ້ນັ້ນແມ່ນຫຍັງ? ເປັນລາງວັນ. ໂອ້ ລາງວັນ ລາງວັນ Music Award. ລາງວັນ Lao Music Award ຂອງປີໃດອາຈານ? ຂອງປີ 2008. ໂອ້ ລະເຮັດຈັ່ງໃດເຮົາຈຶ່ງໄດ້ມານີ້ອາຈານ? ໄດ້ມາໄດ້ຈັ່ງໃດ? ຄືຊິບໍ່ໄດ້ໄປຊື້ເອົາ. ກໍເປັນລາງວັນທີ່ໄດ້ຈາກ ຊິວ່າຈັ່ງໃດດີ, ລາງວັນໂປຣດິວເຊີຍອດຢ້ຽມເນາະ. ໂອ້ ໂປຣດິວເຊີຍຍອດຢ້ຽມ. ໂອ້ ຂອງປີ 2008. ຈັບໄດ້ບໍ່ນີ້? ໄດ້ ໄດ້ ແຕ່ວ່າຄັນບໍ່ຈັບກໍດີໄດ໋ ເອົາໄວ້ບູຊາ. ໂອເຄ ຄວາມຈິງອາຈານຍັງບໍ່ຄ່ອຍໄດ້ຈັບເລີຍເນາະ ເພາະວ່າຂີ້ຝຸ່ນຢາກຫຼາຍນິດໜຶ່ງ. ແມ່ນ ເພາະວ່າເປັນ ໃຫ້ມັນເປັນແບບຂອງເກົ່າໆຫັ້ນນະ ມັນຈັ່ງ ຍິ່ງເກົ່າຍິ່ງມີຄ່າ. ເພາະວ່າ ໂອ້ຍ ຄວາມສາມາດອີ່ຫຼີເນາະ ໄດ້ ແຕ່ຄືຊິບໍ່ແມ່ນກ່ຽວກັບໂປຣດິວເຊີດອກ. ນ້ອງເຂົ້າໄປຫ້ອງອັດເມື່ອກີ້ນີ້ ເຫັນກີຕາອາຈານຫຼາຍໜ່ວຍອີ່ຫຼີ ຫຼາຍໜ່ວຍອີ່ຫຼີທ່ານຜູ້ຊົມ. ມີໄວ້ຫຍັງຫຼາຍໜ່ວຍແທ້ອາຈານ? ອັນນີ້ກໍເວີອີກລະ. ຄວາມຈິງມີຕົວດຽວກໍພໍລະ ຊື້ມາໄວ້ເວີ ກໍເຈົ້າເຫັນມັນຫຼາຍກໍຄັກ. ເປັນພວກຄອມໂພເຊີ ຄອມໂພເຊີ ໂປຣດິວເຊີ ຄອມໂພເຊີ ກ່ຽວກັບດົນຕີ ກ່ຽວກັບສຽງເພງນີ້ແຫຼະ. ເປັນຫຍັງຄືມີຫຼາຍ? ຍ້ອນວ່າຫຼິ້ນມາເລື້ອຍໆບໍ່ອາຈານ? ມີບັນຫາໜຶ່ງຄືຢາກເນັ້ນໜັກຄືເລື່ອງຂອງພາສາຄຳເວົ້າ. ເສັ້ນທາງຝັນມັນອາດແສນໄກ.